ບໍ່ແມ່ນ ເຊັດກ່ອນ ບໍ່ ອ້າຍເບິ່ງຫົວຂໍ້ຢູ່. ເອີ ແມ່ນ ຂໍ້ຕົວແດງ. ແມ່ນບໍ່? ແມ່ນອີ່ຫຼີ. ໂອ້ ເນາະ ໝໍເກັ່ງອີ່ຫຼີນີ້. ຂໍ້ແດງ. ເອີ ໂດຍ ມັນຄັນຄໍຊື່ໆແມ່. ໂອ້ ເຈັບຫຼາຍ ເຈັບບໍ່ລອດແລ້ວພີ່ນ້ອງເອີຍ. ຢ່າເກັງເດີແຂນເດີ. ເອີ ຈະນ້ອຍກວ່ານັ້ນມັນເຊົາ. ບໍ່ເກັງກໍຢ່າແຂນນະ. ເອີ ຄ່ອຍປະໄວ້ ເຈັບ. ຕາຍ ຕາຍ ພີ່ນ້ອງເອີຍ ບາດນີ້. ຫາກຜູ້ຖືກນະມັນລົງເລີຍນະ. ໃຫ້ມັນສະອາດນະ ເວລາເຮົາອາບມັນຈຶ່ງບໍ່ແຍງ ພີ່ນ້ອງເອີຍ. ໂດຍ ສຽບໄດ້ເດ້. ເຂົາ ເຂົ້ານີ້ເບິດແບັດນີ້ສາມາດສຽບໄດ້ອີກນີ້ເນາະ. ໂດຍ. ເອີ ນີ້ທາງເຈົ້າຂອງເພິ່ນເຮັດໃຫ້ນີ້ເນາະ. ໂດຍ ເຮົາບໍ່ໄດ້ເຮັດເອງ ເຮົາເຮັດຊັ້ນວາງນີ້ເນາະ. ແຕ່ໃຜຊິມານອນໃນຫ້ອງນ້ຳອະ? ບໍ່ ແບບວ່າເຮົາເຂົ້າຫ້ອງນ້ຳແລ້ວ ເອີ ເວລາມາສຽບເນາະ ປັກໄວ້ນະ ປຶບ ມ້ຽນເນາະ. ເອີ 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 ໂອ້ ດີໆ. ແຕ່ວ່າຢ້ານແນວໜຶ່ງ ອາບມ່ວນໂພດ. ເອີຍ ນີ້ ຕັກໃສ່ນີ້ໂລດນີ້ ວັບມາ ລຽບຮ້ອຍ ນີ້. ອັນນີ້ກໍຂອງບຸກຄົນສ່ວນຕົວ. ເພິ່ນຊິທ້ວງແຫຼະເນາະ ວ່າເຮັດຫຍັງເດ້ ຄ່ຳຄືນແລ້ວພີ່ນ້ອງເອີຍ ຍັງຫັນຢູ່. ໃສ ໄປໃສນີ້ ເບົາໄລ? ມາຫາໝໍແລ້ວນ້ອງ. ສະບາຍດີເດີພີ່ນ້ອງເດີ. ໂດຍ ສະບາຍດີເດີພີ່ນ້ອງເດີ. ບໍ່ໄຫວນະພີ່ນ້ອງເອີຍ. ໃສ່ລັອກຫ້າກວ່ານີ້. ເອົາ ລັອກສອງບໍ່ນີ້? ລັອກໜຶ່ງ. ເອີ ພີ່ນ້ອງເອີຍ. ບໍ່ ເພິ່ນຢູ່ຢູ່ບໍ່? ຢູ່ ຮະ? ຢູ່ຂ້າງໜ້າ. ເພິ່ນພາຄົນໄຂ້ຢູ່ບໍ່? ບໍ່ນະ ເພິ່ນກໍເຮັດງານ ອັນນີ້ກໍພາຊື້ຢາ. ພາຊື້ຢາ. ບໍ່ ເພິ່ນໃຫ້ຖ່າຍຢູ່ບໍ່ນີ້? ຮະ? ເພິ່ນໃຫ້ຖ່າຍຢູ່ບໍ່? ຈັ່ງວ່າຫັ້ນແຫຼະ. ໃສ່ເອີ້ນເບິ່ງດູ. ຄຸນໝໍ ຄຸນໝໍຂາ ຄົນເຈັບຈະຕາຍແລ້ວ. ຄຸນໝໍເອີຍ. ແນວນີ້ລະໄດ້ເອື້ອຍເອີຍ. ເພິ່ນຈັ່ງມາ. ທ່ານໝໍ. ທ່ານໝໍໄປທາງໃດລະພີ່ນ້ອງເອີຍ? ຄືໄດ້ຍິນສຽງອົບອວບ ໄປຍ່າງໄປເບິ່ງ ໄປ. ໄປພີ່ນ້ອງເອີຍ ທ່ານໝໍເພິ່ນມາແລ້ວ. ໃສ່ ໄປໃສ່ນະ ມັນຈະເຂົ້າໄປຫາເດ້. ເປັນໄອແມ່. ເອີ ໄດ້ນັ່ງໄປຂ້າງນັ້ນ. ແມ່ນ ໄດ້ນັ່ງ ນັ່ງໄປທາງນັ້ນນະ. ຕ້ອງ ໄອນຳບໍ່? ໄອ ເປັນໄອເດີ. ນີ້ນັ່ງວາງນີ້ກໍໄດ້ ເປັນ ນີ້ນັ່ງ ເອີ ຊັ່ງນ້ຳໜັກກໍໄດ້. ຊິລອງເບິ່ງດູຊະ. ເທົ່າໃດນະ? 140 ປອນ. ໂອ້ ເວົ້າຫົວນະ. ຫົກແດ່ 65 65 ໂລ. ໄດ້ເບິ່ງເຮົາດູ ເອົາ 140 ປອນນີ້ 65 ເນາະ. ເອົ້າ ເຮົາຊ່ຳກັນເຈົ້າໄດ໋ 67 ເຮົານະ. 67 ບໍ່? ໂດຍ ໂອ້ ລົງເດ້ນີ້ເນາະ. ລົງແລ້ວ ລົງແລ້ວພີ່ນ້ອງເອີຍ. ເພາະວ່າມີປອນມີຫຍັງນຳ. ໂດຍ ດຽວຖ້າທ່ານໝໍເພິ່ນກ່ອນໜ້ອຍໜຶ່ງເນາະ. ໂດຍ ແລະພີ່ນ້ອງເອີຍ ພາບ່າວໄລເພິ່ນມາ ໂດຍ ອັນນັ້ນ ບໍ່ໄຫວລະ ເລີ່ມບໍ່ລອດແລ້ວວ່າຊັ້ນ. ໃຊ່ ພາເພິ່ນມາສັກຢົງສັກຢາພີ່ນ້ອງເອີຍເນາະ. ມາ ເຄີຍມາແລ້ວເທື່ອໜຶ່ງຕິ? ແມ່ນ ມາໄປຄລີນິກ. ຄລີນິກ. ເປັນໄອ ສັກຢາຕ້ານເຊື້ອເນາະ. ແມ່ນ. ໂອ້ ເຈັບຂະໜາດເລີຍຢາ. ເຈັບບໍ່? ບໍ່ ຄືໄຟໄໝ້. ວ່າ ແມ່ນ. ສັກຢາ ສັກຢາ ເປັນໄອ ເປັນໄອເນາະ. ໂດຍ ໂອ້ ມັນແບບມັນເປັນລາຍ ມັນໄອໂພດໄອໂພນະ ວ່າ ເຮືອລັງນະ. ໄອກັດກິນເພີນຮ້ອນໂລດ. ແມ່ນບໍ່? ໂອ້ຍ ກິນເພີນຮ້ອນນີ້ເຊົາບໍ່? ເອີ ເນາະ. ດັອກເຕີໃຫຍ່ວຽງນີ້. ໄອຮ້ອນໄດ້ກິນເຝີເຊົ້າລາວວ່າ. ເຮັດໄປເລື້ອຍໆ ໄປນັ້ນກ່ອນນະ. ໂດຍ. ເອົານີ້ ເອົາ ເບິ່ງດູ ເບິ່ງ ຢ້ານຄໍນະ ມີປອດປົກກະຕິ. ໂດຍ. ເຊັດເດີ ບໍ່ ອ້າຍເບິ່ງຫົວຂໍ້ນີ້ ແມ່ນ ຂໍ້ຕົວແດງ. ແມ່ນບໍ່? ແມ່ນອີ່ຫຼີ ໂອ້ ເນາະ ໝໍເກັ່ງອີ່ຫຼີນີ້. ໂດຍ ມັນຄັນຄໍຊື່ໆ ແມ່. ບໍ່ແມ່ ລູກກໍເປັນກະເພາະນະ ເປັນກົດໄຫຼຍ້ອນຫຼາຍ ເປັນເດືອນແຫຼະ ຍັງບໍ່ເຊົາຢູ່. ເຮັດແນວໃດມັນຈັ່ງຊິດີ? ກິນເຫຼົ້າກິນເບຍຫຼາຍ. ບໍ່ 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 ເຮົາບໍ່ໄດ້ກິນໃດ. ບໍ່ເດ້. ບໍ່ໄດ້ກິນເຫຼົ້າ. ບໍ່. ແຕ່ວ່າເຮົາມື້ງານແຕ່ງມື້ວານມື້ຊືນນີ້ ໃສ່ໄປຢູ່. ບໍ່ ເຮົາເປັນກົດໄຫຼຍ້ອນນະ ບໍ່ໄດ້ກິນເບຍເຮົານະ ແຕ່ວ່າ ມັນແໜ້ນບໍ່? ນອນແລ້ວມັນຍ້ອນຂຶ້ນມານະແມ່. ມັນນູນຂຶ້ນມາ. ໂດຍ. ກິນແບບນັ້ນ ມັນລົດກົດມັນ. ໂດຍ. ຕ້ອງສີດຢາ ຫຼືວ່າກິນຢານີ້ແມ່? ບໍ່ສີດກໍໄດ້. ຮະ? ກິນເອົາກໍໄດ້. ກິນເອົາກໍໄດ້ຂອງເຈົ້າ. ແຕ່ຄະລຳແບບຂອງຫວານ. ຄະລຳຂອງຫວານເດ້. ໂດຍ. ລັກສະນະຂະໜົມກໍແບບມັນຫວານຫຼາຍ ແລ້ວກິນ ໂດຍ ນ້ຳປະເພດຫວານຫຼາຍກໍບໍ່ກິນ ກິນ ແບບສີດເອົາ ມັນຊິໄວ ຂ້ອຍກິນຢາແລ້ວຂ້ອຍຢາກແຄະແລ້ວຂ້ອຍ. ສີດຢາຕ້ານເຊື້ອເພິ່ນໂລດແຫຼະ. ຢາຕ້ານເຊື້ອເຈັບໄດ໋. ຢາຕ້ານເຊື້ອເຈັບ. ໃສ່ເພິ່ນໂລດນະແມ່ເອີຍ. ເຈັບນະ. ໃສ່ເພິ່ນໂລດແມ່ເອີຍ. ເຈັບອີ່ຫຼີ. ຄືຢາເຈັບຫູນະ. ສີດຢາຢ່າງອື່ນກໍບໍ່ໄດ້ບໍ່? ບໍ່ໄດ້ແລ້ວ ມັນຕ້ານເຊື້ອແລ້ວ. ມີແຕ່ຢ້ານເຊື້ອບໍ່? ກິນກໍກິນຢາຕ້ານເຊື້ອ. ສີດໂລດນະເອີຍ. ຮະ? ສີດໂລດ. ໂອ້ ສີດພຸ້ນນະ ເຈັບອີ່ຫຼີ. ເອົ້າ ມັນຈັ່ງດີ ເຂົ້າກະແສເລືອດໂດຍຕົງໂລດ. ສີດໂລດ. ສີດ. ເວົ້າຄືບໍ່ເຄີຍສີດນີ້. ສີດໃຫ້ເພິ່ນ ອັນ ຈັດຢາໃຫ້ອີກເນາະ. ສີດ ແມ່ນ ຈັດແຕ່ຢາມັນກະຄືເກົ່າແຫຼະ ເຮົາ ສີດນຳນັ້ນແຫຼະ. ແມ່ນ. ໄປໂທຫາວ່າ ຖ້າແມ່ນບ້ານ ດຽວຖ້າເພິ່ນກ່ອນໜ້ອຍໜຶ່ງພີ່ນ້ອງ. ໂດຍ ໂດຍ. ໄປພີ່ນ້ອງເອີຍເນາະ ດຽວມາເບິ່ງທົດລອງໄຟຫ້ອງນ້ຳກ່ອນນະພີ່ນ້ອງເນາະ. ຄືວ່າບ່າວຊຽງເພິ່ນລ້າງຫ້ອງນ້ຳວ່າຊັ້ນນະ. ໂອ້ຍ ກ້ຽງເລີຍພີ່ນ້ອງເອີຍ. ຕໍ່ເບິ່ງ ເປີດໄຟກ່ອນ ມາບ ໂອ້ຍ ຄັກໆໆໆ. ໂອ້ ທາງອ້າຍເພິ່ນຍັງລ້າງປິດໂປ້ຢູ່ພີ່ນ້ອງເອີຍເນາະ. ດຽວບັດນີ້ຊິສີດໃສ່ອີກກ່ອນເນາະ ໃຫ້ຄາບເຫຼືອງມັນຫາຍອອກໄປໝົດເລີຍໂລດນີ້ພີ່ນ້ອງເອີຍ. ໃຫ້ມັນສະອາດນະ ເວລາເຮົາອາບມັນຈຶ່ງບໍ່ແຍງພີ່ນ້ອງເອີຍ. ເບິ່ງ ລ້າງນ້ຳກ່ອນອ້າຍເອີຍ. ໂດຍ. ໂອ້ ໄຟກໍສະຫວ່າງແລ້ວບັດນີ້ເນາະ. ໂດຍ. ໄຟສະຫວ່າງ ນ້ຳກໍໄຫຼໄດ້ບັດນີ້ໄດ໋. ໄຫຼເນາະ. ໂອ້ ວ່າມັນເຂົ້າຕາເດ້. ໂອ້ຍ ໃສ່ອັນນັ້ນບໍ່ນີ້? ໂອ້ ໂອເຄ ໂອເຄ ດຽວອ້າຍເລາະເບິ່ງເທື່ອນີ້ກ່ອນເດີ. ໂດຍ ໂດຍ. ມັນບໍ່ມີແນວຖູໄດ໋ພີ່ນ້ອງເອີຍເນາະ ເອົານີ້ແຫຼະຖູ. ເອົານ້ຳມາຫົດກ່ອນ. ຫ້ອງນີ້ໂອເຄແລ້ວ ຫ້ອງນີ້ພີ່ນ້ອງເອີຍເນາະ ກ້ຽງຄັກພີ່ນ້ອງເອີຍ. ແຕ່ວ່າຫ້ອງນີ້ນະ ຍັງບໍ່ປານໃດ. ນີ້ ຄາບເຫຼືອງມັນກະຫາຍພີ່ນ້ອງເອີຍ. ໂອ້ຍ ແຫຼະອຶ ແຕ່ວ່າໄຟຟ້ານີ້ບ່າວນິວເຮັດຮຽບຮ້ອຍແລ້ວພີ່ນ້ອງເອີຍ. ສີດ ໃສ່ກ່ອນ. ໝົດແຫຼະ. ມັນເຫຼືອງເລີຍ ມັນບໍ່ເປັນຕາອາບ ພີ່ນ້ອງເອີຍເນາະ. ເອົາ ມີແຕ່ປະມັນນັ້ນກ່ອນ ເຮົາຈັ່ງສາດນ້ຳໃສ່ ພີ່ນ້ອງເອີຍ ບາດນີ້ເນາະ. ບັນຍາກາດມືດໄປ ພີ່ນ້ອງເອີຍ ຕໍ່ ພົມນ້ຳຢາໄວ້ແລ້ວກະ ວ້າຍ ພົມນ້ຳຢາໄວ້ແລ້ວກະຊິລ້າງອອກບາດນີ້ ພີ່ນ້ອງເອີຍ. ພີ່ນ້ອງເອີຍ ຕໍ່ ສະອາດ ສະອາດ ພີ່ນ້ອງເອີຍເນາະ ເຮົາໃຊ້ເອງ. ເອົານ້ຳກ່ອນ ໃສ່ນ້ຳບໍ່ອອກແລ້ວບໍ່ນີ້? ໄປ ໄປ ພີ່ນ້ອງເອີຍ. ຈະມີແຕ່ຫຍັງ ມີເຫຼັກພ້ອມບາດນີ້. ມີຮອດເຫຼັກ. ດຽວຈັກໜ່ອຍທາງບ່າວນິວກໍຊິແລ່ນໄປເຮືອນລູກເພີ່ມກ່ອນ ພີ່ນ້ອງເອີຍ ໄປຢ້ຽມໄປຢາມທາງນັ້ນກ່ອນ ໄປກິນເຂົ້ານະ ພີ່ນ້ອງເນາະ. ສູນໃຫຍ່ເຮົາກໍຢູ່ພຸ້ນແຫຼະ ພີ່ນ້ອງເອີຍ. ມີເຫຼັກເວີຍ ດຽວປີນໄປເອົາເຫຼັກກ່ອນ. ມີນັອດອີກ ພີ່ນ້ອງເອີຍ ຫົວກອກມັນແຕກນະ ຕາມເບິ່ງ. ນ້ຳຢາຊິບໍ່ກັດມືບ່າວນິວບໍ່ນີ້? ລາຍຕາເດີ ພີ່ນ້ອງເອີຍ ຄລິບນີ້. ໂອ້ຍ ເອົາ ໂດຍ ໂດຍ ສະບາຍດີເດີ. ຮຽບຮ້ອຍແລ້ວ ໄຟເຮົາເນາະ ຮຽບຮ້ອຍແລ້ວ. ໂອ້ຍ ນິວເຮັດ ພີ່ນ້ອງ ໄດ້ໝົດທິດບາດນີ້ ຫານສອງເລີຍນີ້ເນາະ. ໂດຍ ມີປັກໄຟນຳອີກນີ້. ໂດຍ ສຽບໄດ້ເດ້. ເຂົາເຂົ້ານີ້ເບິດແບັດນີ້ ສາມາດສຽບໄດ້ອີກນີ້ເນາະ. ໂດຍ ນີ້ທາງເຈົ້າຂອງເພິ່ນເຮັດໃຫ້ນີ້ເນາະ. ໂດຍ ເຮົາບໍ່ໄດ້ເຮັດເອງ ເຮົາເຮັດຊັ້ນວາງນີ້ເນາະ. ແຕ່ໃຜຊິມານອນໃນຫ້ອງນ້ຳອະ? ເພາະວ່າແບບວ່າເຮົາເຂົ້າຫ້ອງນ້ຳແລ້ວ ເວລາມາສຽບເນາະ ປັກໄວ້ນະ ປຶບ ແມ່ນເນາະ. ໂອ້ຍ ດີໆ ແຕ່ວ່າຢ້ານແນວໜຶ່ງ ອາບມ່ວນໂພດ. ເອີຍ ນີ້ ຕັກໃສ່ນີ້ໂລດນີ້ ວັບມາ ຮຽບຮ້ອຍ ນີ້. ອັນນີ້ຕ້ອງບອກບຸກຄົນສ່ວນໂຕເລີຍ ໂດຍ ຕ້ອງລະວັງແບບນີ້. ໂດຍ ເນາະ. ຄັນວ່າແລ້ວກໍປິ່ນກົ້ນມາເບິ່ງນີ້ນະ. ເອີ ແຕ່ຊິໄດ້ຂອງພີ່ກໍໄດ້. ເອີ ຂາວຢູ່ ໄດ້ບໍ່ນີ້? ໄດ້ ໄດ້ນີ້. ເອີ ຂາວຢູ່. ບໍ່ອອກແລ້ວນະ. ມັນໄດ້. ອັນນີ້ຕອນແລກກໍເຫຼືອງແຮງ ອອກແດ່ແລ້ວ. ເນັ້ນໝ່ອງອັນນີ້ນະ ສະຫຼາຍ ໝ່ອງນ້ຳມັນຊຶມນີ້ແຫຼະ. ແມ່ນແຫຼະ. ອັນນ້ຳມັນຊຶມນີ້ມັນຂີ້ແມ່ງໄວ້ແຖວນີ້ນະ. ແມ່ນ. ອ່າງນີ້ບໍ່ແມ່ນເວົ້າເດ້ ເຕັມທີ່ນີ້ 3 ເຖິງ 4 ມື້ຊະ ລ້າງ ລ້າງປ່ຽນຕະຫຼອດ. ແມ່ນແຫຼະ. ເອີ ມັນຂີ້ໄຄ ມັນອັນນີ້ ມັນມີຂີ້ຂຸ່ນຢູ່ລຸ່ມ. ແຕ່ວ່າເຮົາກໍ ເຈົ້າຊື້ມາແລ້ວບໍ່ກອກນີ້? ຍັງເລີຍນ້ອງ ຍັງບໍ່ທັນໄດ້ຊື້ຊ້ຳ. ບໍ່. ແຕ່ວ່າຖ້າໝູນຕົວນີ້ບໍ່ໄດ້ກໍນີ້ເອົາມາສວມເລີຍ. ແມ່ນ ຕ້ອງເຈຍໝໍນີ້ອອກກ່ອນ. ເຈຍຕົວນີ້ເອົາຕັດໆໃຫ້ແມ່ນ. ແມ່ນ ສວມເລີຍ ແລ້ວເຮັດຂອງງໍລົງໄມ້ບາດນີ້. ລົງ ເອົາຂອງງໍລົງແບບນີ້ບໍ່? ໂດຍ. ຕ້ອງເອົາລົງບໍ່? ຂອງງໍ ຂອງງໍກ່ຽວຫັ້ນແຫຼະ. ໂດຍ. ຫຼືວ່າຕໍ່ຕົງກ່ຽວກໍມີ. ໂດຍ. ຕໍ່ຕົງກ່ຽວໃສ່ກອກລົງນະ ມີຄືກັນ. ເນາະ ໄດ້ແລ້ວນີ້ເນາະ. ໂດຍ. ນ້ຳປິດເດ້ ເພາະວ່າອັນນີ້ແຫຼະ. ໂດຍ. ເພາະວ່າມາລ້າງບໍ່? ມີແຕ່ລ້າງກ່ອນ ລ້າງໂຕມັນເນາະ ມີອັນນີ້ອອກກ່ອນຫັ້ນນະ. ໂອ້ຍ ນີ້ກໍນ້ຳຮອດບໍ່ມີຄັບ. ໝົດແລ້ວ. ປິດຕົວນັ້ນເນາະ. ໄປເອົາມາຫົດກ່ອນບາດໜຶ່ງ ເນາະ. ໂດຍ. ເນີ້ຍ ພີ່ນ້ອງເອີຍ ຈາດລົງໂລດບາດນີ້. ໂດຍ. ມີແຕ່ມື້ອື່ນເປັ່ງນ້ຳມາແລ້ວກະລ້າງອີກບາດ. ມື້ອື່ນກໍແມ່ນໄດ້ແລ້ວເນາະ. ໂດຍ. ເພາະວ່າກໍຊິທຳຄວາມສະອາດ ເພາະວ່າມັນຫຼາຍຄົນເດ້ພີ່ນ້ອງເອີຍເນາະ ມັນຫຼາຍຄົນກະ ຄະແນນວ່າຂອງຕົວເອງນີ້ກະມັນເປື້ອນກະບໍ່ເປັນຫຍັງ ແຕ່ວ່າອັນນີ້ມັນຫຼາຍຄົນ ມັນຊິແຍງເດ້ບາດນີ້. ປົກກະຕິແລ້ວເນາະ. ແຕ່ວ່າຂໍຢ່າງດຽວເລີຍ. ເອີ ໂຫຼດ. ເອົາແບບອັນ ຕື່ນເຊົ້າມາແລ້ວກໍກ່ອນໝູ່ແລ້ວກໍໂດດລົງຕາມແລ້ວບໍ່? ຕາມລົງບາດດຽວແລ້ວເລີຍ. ເອີ. ເປັນອ່າງນ້ຳແຊ່ຢູ່ບ້ານຍັງໄດ້ຍິນຢູ່ວ່າເດ້ ເນາະ. ໄຫວພໍໄດ້. ບໍ່ໄດ້ເດ້. ເອີ ມາຂີ້ຫຳມັນຊິເຫ່ຍລົງນີ້. ອ່າງນ້ຳຄັກແທ້ຊິວ່າ ຖອດເສື້ອຜ້າລຸມໆ ນີ້. ເອີ ໄປ ໂອເຄ ພີ່ນ້ອງເອີຍເນາະ. ເອີ ຄລິບນີ້ກະທາງບ່າວນິວກະຊິຂໍໂຕກ່ອນພີ່ນ້ອງເອີຍ. ດຽວວ່າຊິໄປຫາຜູ້ໃດກິນເຂົ້າກິນນ້ຳຢູ່ເຮືອນລຸງພຸ້ນແຫຼະພີ່ນ້ອງເອີຍ. ໄປຝາກທ້ອງຢູ່ພຸ້ນແຫຼະນະພີ່ນ້ອງເນາະ. ໂດຍ ພໍ້ກັນໃໝ່ເດີພີ່ນ້ອງເດີ. ເອົາ ພີ່ນ້ອງເອີຍເນາະ ບາດນີ້ຊິແປງນີ້ກ່ອນນະພີ່ນ້ອງເນາະ ເພາະວ່າມັນລັອກບໍ່ໄດ້ນະ ມັນບໍ່ເຊິ່ງຮູມັນພີ່ນ້ອງເອີຍເນາະ. ທາງບ່າວນິວກໍເລີຍວ່າຊິຫັນນັອດໃຫຍ່ມາໃຫ້ກ່ອນເນາະພີ່ນ້ອງເນາະ ເພາະວ່າມັນບໍ່ເຊິ່ງຮູ. ມື້ຄືນນີ້ກໍລັອກບໍ່ໄດ້ໝົດຄືນພີ່ນ້ອງເອີຍເນາະ. ນະຕອນນີ້ທາງບ່າວນິວຢູ່ຜູ້ດຽວເດີພີ່ນ້ອງເດີເນາະ ເພາະວ່າທາງບ່າວຊຽງພີ່ນ້ອງເອີຍເນາະ ເພິ່ນອອກໄປກິນເຂົ້າພີ່ນ້ອງເອີຍເນາະ ແຕ່ວ່າບ່າວນິວຊິໄປກິນເຂົ້າຢູ່ເຮືອນລຸງເຮີມພີ່ນ້ອງເອີຍ. ກັບບ່າວນິວຍັງບໍ່ທັນໄດ້ອາບນ້ຳແດ່ ດຽວຈັກໜ່ອຍອາບນ້ຳກ່ອນ ໄປເປັ່ງນ້ຳອາບກ່ອນ ນ້ຳກໍຈັກຊິອອກບໍ່ອອກເນາະພີ່ນ້ອງເນາະ ຈຶ່ງຊິນຳກົ້ນກັນໄປພີ່ນ້ອງເອີຍ. ດຽວຍ້າຍນີ້ກ່ອນແປັບໜຶ່ງພີ່ນ້ອງເອີຍເນາະ ຈັ່ງວ່າກັນເນາະພີ່ນ້ອງເນາະ. ເບິ່ງຕັ້ງກ້ອງກ່ອນ. ໄປ ໄປ ພີ່ນ້ອງເອີຍ ຕໍ່ ທັງ ມີຂ່າວດີພີ່ນ້ອງເອີຍເນາະ ມາຮອບນີ້ກໍໄດ້ ມີທັງເອື້ອຍໃຫຍ່ໃຈດີເນາະພີ່ນ້ອງເນາະ ເພິ່ນອັນນັ້ນ ເຊົ່າເຮືອນເຊົ່າຊານໃຫ້ພີ່ນ້ອງເອີຍເນາະ ພໍໄດ້ຢູ່ໄດ້ເຊົາພີ່ນ້ອງເອີຍ. ກະຂອບມົກຂອບໃຈເພິ່ນຫຼາຍໆເດີເນາະ ທີ່ວ່າຍັງສົງສານເມດຕາທີມງານເຮົາເນາະພີ່ນ້ອງເນາະ ພໍໄດ້ຢຸດ ຫຼຸດຜ່ອນຄ່າໃຊ້ຈ່າຍພີ່ນ້ອງເອີຍ. ມາຮອບນີ້ກໍເປັນນັກສ້ອມຢ່າງດຽວນະ ບ່າວນິວ ພີ່ນ້ອງເອີຍ ບໍ່ວ່າຫຼາຍເລື່ອງ ມີແຕ່ຫັນກັບຫັນມາຮອບນີ້. ສາຍຫັນນະ ວ່າງ່າຍ. ໃຄແຕ່ບ່າວນິວຖືເຄື່ອງມືມານຳພີ່ນ້ອງເອີຍ ເພາະວ່ານັດໄວ້ແລ້ວເດ້ ວ່າບ່າວນິວຊິມາແປງໃຫ້ວ່າຊັ້ນເນາະ. ເພາະວ່າບ່າວນິວກໍມີ ພໍມີສີມືພີ່ນ້ອງເອີຍ ກໍບໍ່ແມ່ນຍ້ອງຕົວເອງດອກ ກໍພໍມີແຫຼະພີ່ນ້ອງເອີຍ ພໍໄດ້ຖູໆໄຖໆ ພີ່ນ້ອງເອີຍເນາະ. ເຖິງຊິບໍ່ເກັ່ງກໍພໍໄດ້ຖູໆໄຖໆໄປ ພໍບໍ່ໄດ້ເສຍເງິນໃຫ້ເພິ່ນພີ່ນ້ອງເອີຍ ປະຢັດໄປເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງເອີຍ ປັບໃຫ້ມັນເຂົ້າຮູບເຂົ້າຊົງກ່ອນນີ້. ຫັນໄມ້ບາດນີ້ ເພາະມັນເຕື່ອຍນະ ປະຕູມັນເຕື່ອຍພີ່ນ້ອງເອີຍ. ໃສ່ ລັອກເລີຍບາດນີ້. ໂອເຄ. ເພິ່ນຊິທ້ວງເລີຍເນາະ ວ່າເຮັດຫຍັງເດ້ ຄ່ຳຄືນແລ້ວພີ່ນ້ອງເອີຍ ຍັງຫັນຢູ່. ກະຢ່າເພິ່ງທ້ວງເດີເນາະ ມັນລັອກບໍ່ໄດ້ພີ່ນ້ອງເອີຍ. ແປງໝົດມື້ວ່ານິວ ພີ່ນ້ອງເອີຍ ມື້ນີ້ເນາະ. ເປັນໄງ? ຕໍ່ ໃສ່ ຂັງຕົວເອງໄປຈັກບາດນີ້ພີ່ນ້ອງເອີຍ. ເອີຍ ໃສ່ບາດນີ້ ຄ້ອນຕີກໍບໍ່ມີ. ໂຕ ນີ້ ສີ່ຮູນີ້ກ່ອນ. ໄດ້ແລ້ວບາດ ໄດ້ແລ້ວພີ່ນ້ອງເອີຍເນາະ. ປັບເລັກນ້ອຍພີ່ນ້ອງເອີຍ. ເຄື່ອງໄມ້ເຄື່ອງມືກໍຍັງບໍ່ໄດ້ເກັບຢູ່. ດຽວມື້ອື່ນເຊົ້າພຸ້ນແຫຼະພີ່ນ້ອງເອີຍ ຈັ່ງຊິເກັບ. ເດິກດື່ນທ່ຽງຄືນກໍຍັງຂະມຸກຂະມຸ້ຍຢູ່. ໂອ້ ອຸປະກອນພີ່ນ້ອງເອີຍ. ທາງບ່າວຊຽງອອກໄປກິນເຂົ້າພີ່ນ້ອງເອີຍເນາະ. ຈັ່ງວ່າກັນອີກເທື່ອໜຶ່ງພີ່ນ້ອງເອີຍ. ໄປພໍ້ກັນຢູ່ເຮືອນລຸງເຮີມພຸ້ນລະພີ່ນ້ອງເອີຍເນາະ. ທາງບ່າວນິວກະນອນເຕັນພີ່ນ້ອງເອີຍເນາະ. ນະ ຕອນນີ້ກະ ຖ້າວ່າວາງແຜນໄວ້ ຖ້າວ່າມີເງິນມີຄຳກໍຢາກຂັ້ນຫ້ອງນະພີ່ນ້ອງເອີຍ. ດຽວເບິ່ງເງິນເບິ່ງຄຳກ່ອນ ເດືອນໜ້າກ່ອນພີ່ນ້ອງເອີຍ. ອົດນອນແບບນີ້ໄປກ່ອນພີ່ນ້ອງເນາະ. ບ່ອນນອນກະບໍ່ໄດ້ພັບບໍ່ໄດ້ຫຍັງເລີຍນະ. ເອົາ ພີ່ນ້ອງເອີຍເນາະ, ສຳລັບຄລິບນີ້ທາງບ່າວນິວກໍຊິຂໍໂຕກ່ອນພີ່ນ້ອງເອີຍ. ດຽວພໍ້ກັນໃໝ່ໃນຄລິບໜ້າເດີພີ່ນ້ອງເດີເນາະ. ສະບາຍດີ ຢູ່ດີມີແຮງທຸກຜູ້ທຸກຄົນ. ໂດຍໆ.